ກ້ອຍໜູເດີພີ່ນ້ອງເດີ ເອົາອັນນັ້ນ ກ້ອຍໜູ ເອົາໝໍ້ນະ ຫຼັງຈາກທີ່ເພິ່ນ ໃສ່ໝໍ້ນະ ໄປໃສ່ກະແລັບມາເນາະ ບ້ານເຮົາເອີ້ນກະແລັບ ບ້ານເພິ່ນຊິເອີ້ນຫຍັງເນາະ ກັບດັກໜູ ໃສ່ບໍ່ ນີ້ ອັນນີ້ຄືວັດຖຸດິບ ບໍ່ແມ່ນ ບໍ່ແມ່ນ ຂາຍຂວາງ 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 ອັນນີ້ພໍ່ຄົວມືໂປວ່ະ ແມ່ນພໍ່ຄົວຫຳໂປບໍ່? ກ້ອຍໜູເດີພີ່ນ້ອງເດີ ອັນນີ້ເຂົາເອີ້ນໜູຫຍັງເກາະ? ໜູນາງ ຂອງເດັກ ເອົາຂ້າວມາເຢັນບາດນີ້ ວັດຖຸດິບເພິ່ນເນາະນີ້ເນາະ ຈະມີໝາກນາວ ມີຜັກຫອມເສີມ ຫອມລວມຫັ້ນແຫຼະ ແລ້ວກະ ຂະໜາດໂຕດຽວກໍຍັງເລືອດແດງ ຫອມບົວເນາະ ພີ່ນ້ອງເອີຍ ນີ້ເອົາສາມໂຕ ນີ້ ອັນນີ້ກໍແມ່ນທີມງານ ທີມງານເພິ່ນ ອັນນີ້ກໍຕົ້ມເນາະ ບໍ່ແມ່ນຕົ້ມໂພດບໍ່ນີ້? ຮະ? ໂພດ ຕົ້ມໂພດເນາະ ອໍ ຕົ້ມຫົວມັນ ຄັກແທ້ ນີ້ ນ້ຳຊຸບ ຄືນ້ຳຊຸບ ແມ່ນບໍ່? ກິນໂພດໜູ ກິນໂພດໜູເນາະ ທີມງານໃນຄົວເພິ່ນ ມີ ມື້ນີ້ມີເມນູ ມີສອງເມນູເນາະ ອັນນີ້ເມນູທາງຜູ້ຍິງເພິ່ນເຮັດ ອັນນີ້ຈະແມ່ນແກງ ແກງເຫັດຫຍັງ? ເດເພງ ແກງເຫັດຫຍັງນີ້? ແກງເຫັດຂາວເນາະ ໃສ່ຊີ້ນຫຍັງ? ແກງໃສ່ໝໍ້ເນາະ ແກງໃສ່ຊີ້ນກວາງ ຊີ້ນຟານເພິ່ນວ່າ ປາ ມັນຈະມີສົ້ມ ອັນນີ້ ອັນນີ້ສົ້ມກ້ວຍ ຫຍວກກ້ວຍເດີ ໃຫ້ກິນນຳກັນໝົດທຸກຄົນ ເດີ ກິນໝົດທຸກຄົນ ໂອ້ ມີແຕ່ອາຫານປ່າໆ ອາຫານອັນນັ້ນເດີພີ່ນ້ອງເດີ ນີ້ ອັນນີ້ກະໜໍ່ ໜໍ່ຫຍັງເກາະ ລືມຊື່ແລ້ວນີ້ ໜໍ່ຕາວເນາະ ຮະ ມັນເອີ້ນບໍ່ຄືກັນໃນແຕ່ລະບ່ອນເນາະ ຕຳບັກແຕງ ພີ່ນ້ອງ ໂອ້ຍ ຕາແຊບດີພີ່ນ້ອງເອີຍ ບັດ ເອົາ ໂອ້ຍ ບໍ່ຢາກເອົາຊີ້ນລະ ບໍ່ແມ່ນນະເອີຍ ສົດໆເລີຍ ໄປຫາມັນລູກຫຼາຍເລີຍເດີ ໂອ້ ຮ້ອນໆ ຮ້ອນໆ ວ່າກິນຂີ້ມືລວດໆເດ້ນີ້ ຄັກໆ ພີ່ນ້ອງເອີຍ ສຳລານ ສຸດຍອດລະພີ່ນ້ອງເອີຍ ເລົ່ານີ້ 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 ເອົາເຫຼົ້າມາເຢັນໃຫ້ພໍ່ຄົວນະກວ່າ ອັນນີ້ແມ່ນເຫຼົ້າຂາວພີ່ນ້ອງ ເຫຼົ້າຂາວ ເອົາຄົນ ເຫຼົ້າເມືອງພີນ ແຂວງສະຫວັນນະເຂດ ເອີ ນີ້ເຫຼົ້າເມືອງພີນ ເຮັດກິນໃຫ້ກິນກ່ອນນະ ເຢັນເຫຼົ້າໃຫ້ເພິ່ນກ່ອນ ເຢັນເຫຼົ້າໃຫ້ທາງພໍ່ຄົວເພິ່ນກ່ອນເນາະ ຊິຈ້າງເປັນມືກອງລະດຽວນີ້ ຕາຍແລ້ວ ມືກອງປະຈຳທີມມັນຢູ່ພຸ້ນບໍ ນັ່ງແຊັດຫາຜູ້ສາວຢູ່ເນາະ ເຫຼົ້າຂາວເດີພີ່ນ້ອງເດີ ອັນນີ້ເຫຼົ້າຂາວເມືອງພີນ ສະຫວັນນະເຂດເນາະ ທາງພໍ່ຄົວເພິ່ນ ເຕີມກ່ອນ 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 ຈັກຕອນສະເພາະແມ່ ຈັກຕອນຈັ່ງໃດນະ ໂອ້ ບໍ່ໄດ້ເດ້ ບໍ່ແມ່ນແນວແກງ ແມ່ນບໍ່? ນະ ພີ່ນ້ອງເບິ່ງແດ່ ກຶບ ເຮັດໜ້າແຊບໆແດ່ເດີ ກິນເຫຼົ້າແດ່ເດີ ໂອ້ຍ ມີສອງສາມກ້ອງແລ້ວ ຄົນຊິລົງແລ້ວ ພໍ ຜັກມັນຫຼາຍບໍ່ແຊບ ບໍ່ໄດ້ເຮັດຫຍັງເດ້ ຕອນໜູເດີ ທີ່ເພິ່ນຜັດໄວ້ ກະກຽມເດີ ດຽວເຮົາມາເບິ່ງຂັ້ນຕອນທີ່ວ່າເພິ່ນລາບແລ້ວເນາະ ເພິ່ນກ້ອຍ ຫຼືເພິ່ນລາບນີ້ແຫຼະ ຕອນນີ້ພໍ່ຄົວກຳລັງຜັດເດີ ເອົາ ເຮົາມາຖ້າມາເບິ່ງຕອນສຳເລັດເນາະ ວ່າຊິເປັນແນວໃດ ການກ້ອຍໜູຂອງເພິ່ນ ອັນນີ້ກໍມາເຖິງຂັ້ນຕອນການປຸງເນາະ ໂອ້ ປາແດກໝົດເນາະ ໃສ່ປາແດກນິດເລີຍ ແຊບຄືເກົ່າ ເຮັດແນວໃດກໍແຊບນະ ສີມືລະດັບກຸກລະດັບປະເທດເລີຍຕິ ເຮັດແນວໃດກໍແຊບເລີຍ ນ້ຳເນາະ ນ້ຳຕົ້ມ ນ້ຳຕົ້ມ ກຸກລະດັບປະເທດ ເອົາເຫຼົ້າຂາວໃສ່ນຳບໍ່? ໂອ້ໂຕ ຢູ່ໄດ້ ຢູ່ໄດ້ ໂອ້ ຕົງນີ້ເດ້ ຊິມຕ້ອງມີເຫຼົ້າຂາວ ຊິມຕ້ອງມີເຫຼົ້າຂາວເດ້ ໂທລະສັບໃຜເດີ ກັນເອົາເຂົ້ານັ້ນນະ ສຸດຍອດພີ່ນ້ອງ ເຖິງຂັ້ນຕອນເພິ່ນຊິໃສ່ຜັກຫອມແລ້ວບັດນີ້ ເອົາເຂົ້າອັນນັ້ນເນາະ ຕຽມເນາະ ເຂົ້າເປົາ ໄປຫາຈານມາ ໄປຕັກ. ອັນນີ້ແມ່ນແກງເຫັດເດີ ແກງເຫັດ ແກງເຫັດຂາວ. ໃສ່ຕົ້ນສະບັບໜູຂົ້ວ ເນາະ ແມ່ນລາບໜູ ອັນນີ້ກ້ອຍໜູ ກ້ອຍໜູແບບໄທ. ອັນນີ້ກໍແມ່ນສຳເລັດລະ ພີ່ນ້ອງ. ໂອ້ ພີ່ນ້ອງ ພີ່ນ້ອງ ແມ່ນປາຂາວ ປາຂາວ ປັ້ນເຂົ້າໄປກໍເປັນຕາແຊບເນາະ. ເຫຼົ້າຂາວ ເອົາມາກິນອີກ. ຄັກ ເຕີມດ້ວຍເຫຼົ້າລົງອີກ ເດັດບາດນີ້ເກືອບເລີຍ ເຫຼົ້າປົນກັບເຂົ້າ ເຫຼົ້າກັບເຂົ້າຄືກັນ ເຫຼົ້າກັບເຫຼົ້າປີນ ຍອດ ຍອດ ເກືອບເລີຍ. ຄັກໆ ພີ່ນ້ອງ ມາເດີ ກິນເຂົ້ານຳກັນເນາະ. ໃຊ່ ກະດູກອັນນັ້ນ ແຕ່ວ່າກະດູກແຂນຂ້ອຍບໍ່ຮູ້ເລີຍ ພີ່ນ້ອງເດີ. ອໍ ແຊບໆ ກັນ ນີ້ກໍຢູທູບເບີຄືກັນເດີ ຕັ້ງຊ່ອງຊູພາທົວ Channel.